ສະບາຍດີທຸກຄົນ, ມື້ນີ້ກໍມາພົບກັບ ຢາກບອກ We Talk We Know ອີກເຊັ່ນເຄີຍ, ເຊິ່ງແອດກໍຈະຍົກຄຳສຸພາສິດຂຶ້ນມາອະທິບາຍ ຂຶ້ນມາໂອ້ລົມກັນຄືເກົ່າ. ດຽວເຮົາໄປເບິ່ງພ້ອມໆກັນເລີຍ. ກິນແກງໃຫ້ເຈົ້າຊອມດູກ້າງ, ຄາຄໍຊິຈິ້ມຍາກ, ບາງເທື່ອມັນຫັກຄາຫວ່າງແຂ້ວ, ໃຜຊິຈິ້ມຊ່ວຍອວນ. ເຊິ່ງເວົ້າເຖິງການເຮັດການກະທຳຂອງຄົນເຮົາ ຂອງຕົວເຮົາເອງ, ບໍ່ວ່າຈະເຮັດຫຍັງກໍຕ້ອງຄິດພິຈາລະນາໃຫ້ຖີ່ຖ້ວນ ໃຫ້ດີສາກ່ອນ ກ່ອນທີ່ວ່າເຮົາຈະລົງມືເຮັດ. ເພາະວ່າຖ້າສິ່ງທີ່ເຮົາເຮັດລົງໄປ ກະທຳລົງໄປ ເມື່ອວ່າມັນຜິດພາດ ເກີດຂໍ້ຜິດພາດຂຶ້ນມາແລ້ວ, ມັນກໍຈະອາດບໍ່ມີໃຜສາມາດມາຊ່ວຍເຮົາໄດ້, ບໍ່ມີໃຜມາຊ່ວຍເຮົາແກ້ໄຂໄດ້ນັ້ນເອງ. ອັນນີ້ກໍຄືຄວາມໝາຍຫຼັກໆຂອງຄຳສຸພາສິດຄຳສອນດັ່ງກ່າວ. ບັດນີ້ເຮົາມາເບິ່ງ, ແນ່ນອນວ່າ ເມື່ອເຮົາເຮັດຫຍັງລົງໄປ, ບໍ່ວ່າຈະເປັນສິ່ງທີ່ເລັກໆນ້ອຍໆ ຫຼືວ່າເລື່ອງໃຫຍ່, ເຮົາກໍຕ້ອງຄິດພິຈາລະນາເຖິງຜົນທີ່ມັນຈະເກີດຂຶ້ນມາຕາມຫຼັງ, ພິຈາລະນາວ່າໃນອະນາຄົດມັນຈະເປັນແບບໃດເມື່ອວ່າເຮົາເຮັດແບບນີ້. ອັນນີ້ແມ່ນສິ່ງທີ່ແນ່ນອນຢູ່ແລ້ວ, ສິ່ງທີ່ເຮົາຕ້ອງເຮັດ. ເພາະວ່າຜົນລັບຂອງມັນນີ້ແມ່ນເຮົາບໍ່ສາມາດຮູ້ໄດ້ເລີຍວ່າ ອໍ ເຮັດແບບນີ້ແລ້ວ ຜົນລັບມັນຈະດີສະເໝີໄປ, ເຮັດແບບນີ້ແລ້ວ ຜົນລັບມັນຈະບໍ່ມີບັນຫາ. ສະນັ້ນ ເມື່ອວ່າເຮົາເຮັດຫຍັງລົງໄປ ເຮົາຕ້ອງຄິດພິຈາລະນາໃຫ້ດີສາກ່ອນ, ເພາະຖ້າສົມມຸດວ່າມັນມີບັນຫາຂຶ້ນມາແລ້ວ ມັນອາດຈະບໍ່ມີໃຜຍື່ນມືເຂົ້າມາຊ່ວຍເຮົາ ນອກຈາກຕົວເຮົາເອງທີ່ຕ້ອງຊ່ວຍເຫຼືອຕົວເອງ. ຄືຄຳສຸພາສິດທີ່ເພິ່ນວ່ານັ້ນແຫຼະເນາະ, ເພິ່ງພາຜູ້ອື່ນກໍບໍ່ທໍ່ເພິ່ງຕົວເຮົາເອງ. ຖ້າວ່າໃນເລື່ອງການສຶກສາຮ່ຳຮຽນ, ຍົກຕົວຢ່າງວ່າເຮົາຮຽນຈົບມັດທະຍົມແລ້ວ ຢາກຈະສຶກສາຮ່ຳຮຽນຕໍ່, ແລ້ວບັດນີ້ສຳລັບບາງຄົນອາດຈະຮູ້ຕົວເອງວ່າ ເຮົາຢາກເປັນໝໍ, ເຮົາຈະໄປຮຽນໝໍໂດຍກົງເລີຍ. ແຕ່ສຳລັບບາງຄົນຍັງຄົ້ນພົບຕົວເອງບໍ່ທັນໄດ້, ບໍ່ທັນຮູ້ວ່າຕົວເຮົາຫັ້ນນະ ຢາກຈະຮຽນຫຍັງ, ຢາກຈະເຮັດຫຍັງກັນແທ້. ໃນເວລານີ້ ຖ້າຫາກວ່າທຸກຄົນເປັນແບບນີ້, ແອດແນະນຳວ່າໃຫ້ເລືອກຮຽນໃນສິ່ງທີ່ເຮົາຮູ້ສຶກວ່າເຮົາສາມາດຮັບມືກັບມັນໄດ້. ເພາະວ່າທຸກໆບາດກ້າວທີ່ວ່າເຮົາຍ່າງ, ບໍ່ວ່າຈະເປັນການສຶກສາຮ່ຳຮຽນ, ການເຮັດວຽກຫຍັງຕ່າງໆ, ມັນມັກຈະມີບົດທົດສອບ, ບັນຫາເຂົ້າມາໃຫ້ຕົວເຮົານີ້ນະໄດ້ແກ້ຢູ່ເລື້ອຍໆ. ເພາະນີ້ກໍເປັນສິ່ງທີ່ວ່າເອີ້ນວ່າຊີວິດເນາະ. ສະນັ້ນ ແອດແນະນຳໃຫ້ເລືອກສິ່ງທີ່ເຮົາຈະສາມາດຮັບມືໄດ້, ເພາະແນ່ນອນວ່າໃນທຸກໆການກ້າວເດີນຂອງເຮົາ, ມັນອາດຈະມີບຸກຄົນເຂົ້າມາຊ່ວຍເຫຼືອ, ບໍ່ວ່າຈະເປັນໝູ່ເພື່ອນ, ຄູອາຈານ, ຄອບຄົວ, ແຕ່ຄົນທີ່ສາມາດຊ່ວຍເຮົາໄດ້ດີທີ່ສຸດກໍຄືຕົວເຮົາເອງ. ສະນັ້ນແລ້ວ ການຄິດພິຈາລະນາຢ່າງຖີ່ຖ້ວນ, ການໄຕ່ຕອງ, ການຊັ່ງຊາໃຈວ່າເຮົາເລືອກນີ້ນະ ເຮົາສາມາດຈະຮັບຜິດຊອບໄດ້ບໍ່ ເມື່ອວ່າມັນເກີດບັນຫາຂຶ້ນມາ. ແລະ ສຳລັບບາງຄົນກໍອາດຈະຄິດວ່າ ອໍ ເມື່ອເຮົາເລືອກໄປແລ້ວ ມັນອາດຈະມີແຫຼະໝູ່ເພື່ອນທີ່ສາມາດຊ່ວຍເຮົາໄດ້. ໃນບາງຄັ້ງບາງຄາວ, ຫຼາຍຄັ້ງຫຼາຍຄາວ, ແນ່ນອນວ່າໝູ່ເພື່ອນນີ້ຊ່ວຍເຮົາໄດ້, ຄູອາຈານນີ້ຊ່ວຍເຮົາໄດ້, ຄອບຄົວຊ່ວຍເຮົາໄດ້. ແຕ່ໃນບາງກໍລະນີບາງເລື່ອງ ມັນອາດຈະມີພຽງຕົວເຮົາເອງທີ່ເຮົາຈະຊ່ວຍເຫຼືອຕົວເອງ. ແລະ ສ່ວນໃນເລື່ອງການເຮັດວຽກຫຍັງຕ່າງໆ, ອັນນີ້ມັນກໍຂຶ້ນກັບຄວາມຄິດຂອງຫຼາຍໆຄົນ ວ່າຕົວເອງເໝາະສົມກັບຕົວນີ້ບໍ່. ຕົວຢ່າງວ່າຮຽນຈົບການຢາມາ ອາດຈະເຮັດວຽກຢູ່ຄລີນິກ, ເຮັດວຽກຢູ່ໂຮງໝໍ ຫຼືວ່າມາເປີດຄລີນິກເປັນຂອງຕົວເອງ. ແບບນີ້ມັນກໍຂຶ້ນກັບເງື່ອນໄຂຂອງຕົວເຮົາເອງ ຫຼືວ່າເຮົາຢາກຈະເຮັດທຸລະກິດສ່ວນຕົວ, ເຮັດຂາຍເຄື່ອງ, ຂາຍອາຫານ, ຂາຍຂະໜົມ. ອັນນີ້ມັນກໍຂຶ້ນກັບປັດໄຈຂອງເຮົາ ວ່າເຮົາພ້ອມບໍ່, ມີຕົ້ນທຶນບໍ່, ອັນນີ້ກໍຄືສິ່ງທີ່ສຳຄັນ. ສະນັ້ນແລ້ວ ບໍ່ວ່າເຮົາຈະຢູ່ໃນຊ່ວງການເຮັດວຽກ ຫຼືວ່າການຮຽນ, ບໍ່ວ່າຈະເຮັດຫຍັງລົງໄປ, ເຮົາຕ້ອງຄິດ ໄຕ່ຕອງ ພິຈາລະນາຢ່າງຖີ່ຖ້ວນ ກ່ອນທີ່ວ່າເຮົາຈະໄດ້ກະເຮັດ ໄດ້ກະທຳລົງໄປ. ບາດນີ້ເຮົາລອງມາເບິ່ງໃນມຸມມອງຂອງເລື່ອງຄວາມຮັກເນາະ. ເລື່ອງຄວາມຮັກ ແນ່ນອນວ່າໂຕນີ້ມັນກໍຕ້ອງໄດ້ຄິດພິຈາລະນາໄຕ່ຕອງເຊັ່ນດຽວກັນ. ຂ້ອຍຄົບກັບຄົນຜູ້ນີ້ເປັນແນວໃດ? ຂ້ອຍຄົບກັບຄົນຜູ້ນັ້ນເປັນແນວໃດ? ບໍ່ວ່າຈະຄົບກັບຄົນແບບໃດ ແອດກໍແນະນຳວ່າໃຫ້ຄົບກັບຄົນທີ່ເຮັດໃຫ້ເຮົາເປັນຄົນທີ່ດີຂຶ້ນ, ເປັນຄົນທີ່ຊັບພອດເຮົາ ແລະ ຕົວເຮົາເອງກໍສາມາດເຮັດໃຫ້ຝ່າຍກົງກັນຂ້າມເປັນຄົນທີ່ດີ ແລະ ສາມາດຊ່ວຍຊັບພອດເຂົາໄດ້ໃນເລື່ອງຕ່າງໆ, ອາດຈະເປັນຄວາມຄິດ ຫຼືວ່າໃນການຕັດສິນໃຈຫຍັງຕ່າງໆ ສາມາດໃຫ້ຄຳຄິດຄຳເຫັນເຊິ່ງກັນແລະກັນໄດ້. ບໍ່ແມ່ນວ່າຄົບກັບຄົນທີ່ມີຄວາມຄິດເປັນພິດ ຫຼືວ່າຄວາມຄິດແບບທັອກຊິກ ກະຄືອັນນັ້ນກະບໍ່ໄດ້ ບໍ່ຊັບພອດເຮົາ. ເຖິງວ່າສິ່ງທີ່ເຮົາເຮັດນະ ມັນຈະເປັນສິ່ງທີ່ດີ, ຂ້ອຍຢາກເຮັດຂາຍເຄື່ອງ, ຂ້ອຍຢາກຂາຍຂະໜົມ, ແຕ່ຄົນທີ່ເຮົາຄົບຢູ່ ຫຼືວ່າລົມຢູ່ ອາດຈະບອກວ່າ ຢ່າເຮັດດີກວ່າ, ມັນບໍ່ດີ, ມັນນັ້ນມັນນີ້. ແຕ່ໃນເລື່ອງຄວາມສຳພັນ ມັນກໍອາດຈະເປັນບົດບາດເລື່ອງລາວຂອງຄົນສອງຄົນ. ສະນັ້ນແລ້ວ ການຈະຄົບໃຜ, ການຈະເຮັດຫຍັງ, ຕັດສິນໃຈອັນໃດ, ລ້ວນແລ້ວແຕ່ຜ່ານຂະບວນການຄວາມຄິດ. ສະນັ້ນ ແອດຢາກໃຫ້ທຸກຄົນໄດ້ຄິດໃຫ້ຖີ່ຖ້ວນ, ໄຕ່ຕອງໃຫ້ດີສາກ່ອນ ກ່ອນທີ່ຈະເຮັດຫຍັງລົງໄປ. ບໍ່ວ່າສິ່ງເຫຼົ່ານັ້ນຈະເປັນເລື່ອງເລັກໆນ້ອຍໆ ຫຼືວ່າເລື່ອງໃຫຍ່, ຜົນທີ່ຕາມມານະ ມັນມີແນ່ນອນ, ແຕ່ວ່າຜົນທີ່ຕາມມານະ ຈະເປັນຜົນດີ, ຜົນຮ້າຍ, ຜົນເສຍ ຫຼືແມ່ນຫຍັງກໍຕາມແຕ່, ເພາະວ່າເຮົາອາດຈະບໍ່ສາມາດຄາດຄະເນອະນາຄົດ ແລະ ໃນອະນາຄົດມັນສາມາດປ່ຽນແປງໄດ້. ສຳລັບຄລິບນີ້ ແອດກໍຕ້ອງຂໍຈົບລົງພຽງແຕ່ສ່ຳນີ້, ແລ້ວເຈີກັນຄລິບໜ້າ. ບາຍບາຍ.